ສະບາຍດີອາຈານ, ນ້ອງຊື່ ທ້າວ ສຸລິດ ລືເດດມູນສອນ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຊິມາສາທິດກ່ຽວກັບການສົ່ງສານນ້ຳ. ຄົນເຈັບມີຊື່ວ່າ ທ້າວ ໄອນ້ຳ ສີສົມບັດ ອາຍຸ 26 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ພາວະການຂາດນ້ຳ, ສານນ້ຳທີ່ຈະໃຫ້ນ້ຳເກືອ 0.9 NNS 500 ມິລລິລິດ. ຄົນເຈັບຊື່ ທ້າວ ໄອນ້ຳ ສີສົມບັດ ອາຍຸ 26 ປີ ແມ່ນບໍ່? ໂດຍ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ນ້ອງມີຊື່ວ່າ ທ້າວ ສຸລິດ ລືເດດມູນສອນ ເປັນນັກສຶກສາການແພດປີ 1 ທີ່ລົງມາຍາມໃນຂະແໜງນີ້ ແລະ ຊິມາສົ່ງສານນ້ຳໃຫ້ອ້າຍເດີ ເພື່ອໃຫ້ອ້າຍເຊົາເມື່ອຍ. ລາວຊິມາກວດເບິ່ງວ່າຖືກຕາມໝໍສັ່ງລະບໍ່, ເບິ່ງວັນເບິດອາຍຸ ຫຼື ຕົກຕະກອນ. ລ້າງມືຫ້າຂັ້ນຕອນ. ຊິມາກຽມອຸປະກອນ. ເຮົາຊິມາເບິ່ງນ້ຳເຫຼົ້າ 90 70 ວ່າເບິດອາຍຸແລ້ວຫຼືບໍ່. ເຮົາຊິໃສ່ຢອດຖິ້ມກ່ອນຈັ່ງໃສ່. ຕີເຂັມ. ເບິ່ງວັນເບິດອາຍຸ ຫຼືວ່າມີປົນເປື້ອນ. ສະກອດ. ແທງ. ແລະ ປ່ອຍອາກາດອອກ. ເອົາໄປຕຽງຄົນເຈັບ. ຊິມາຈັດສະພາບແວດລ້ອມ, ປິດຜ້າກັ້ງ, ປິດພັດລົມ, ເປີດໄຟ. ເຮົາຊິແທງເປັນມຸມ 45 ອົງສາ. ເກັບອຸປະກອນ. ຖ້າຫາກອ້າຍມີອາການແບບເຈັບແຮງ ຫຼືວ່າອັກເສບ ໃຫ້ບອກພະຍາບານ. ຄັນ ຫາຍໃຈ. ອຸປະກອນ. ລ້າງມືຫ້າຂັ້ນຕອນ. ເອົ້າ ຄືວ່າມີດຢູ່ຕົວະ ແລະເຮົາ ແລະເຮົາກໍຊິມາບັນທຶກເອກະສານວ່າຄົນເຈັບຄົນນີ້ໄດ້ໃຫ້ສານນ້ຳແລ້ວ. ຂອບໃຈອາຈານ.